ຊົນປະຕິວັດລາວທີ່ມີກຽດສະຫງ່າ. ມາຢືນ! ມາຢືນ! ກ້ອງ! ວັນທາວຸດ! ນາກົມໃຫຍ່ເສນາທິການກອງທັບ, ຜູ້ບັນຊາກອນກຳລັງເດີນຂະບວນ ແລະ ສວນສະໜາມ. ລາຍງານ ສະຫາຍພົນໂທ ຄຳລຽງ ອຸດທະໄກສອນ ກຳມະການສູນກາງພັກ, ລັດຖະມົນຕີກະຊວງປ້ອງກັນປະເທດ. ການຈັດຕັ້ງກະກຽມກອນກຳລັງສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໄດ້ຈັດຕັ້ງສຳເລັດ. ຮຽນເຊີນສະຫາຍກວດແຖວ. ສະບາຍດີບັນດາສະຫາຍ. ນຳໃຈວັນຊາດ 2 ທັນວາ ມາຢືນ! ອວຍພອນໃຫ້ບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນຳໃຈວັນຊາດທີ 2 ທັນວາ ມາຢືນ! ອວຍພອນບັນດາສະຫາຍຈົ່ງມີສຸຂະພາບເຂັ້ມແຂງ. ນຳໃຈວັນຊາດທີ 2 ທັນວາ ມາຢືນ! ການກະກຽມກອນກຳລັງເດີນຂະບວນສວນສະໜາມ ເພື່ອສະເຫຼີມສະຫຼອງວັນຊາດທີ 2 ທັນວາ ຄົບຮອບ 50 ປີ ໄດ້ສຳເລັດ. ຂໍອະນຸຍາດເລີ່ມຕົ້ນ. ໄດ້ ປະຕິບັດ. ຮັບ. ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ. ເລີ່ມຕົ້ນ! ເລີ່ມຕົ້ນ! ແປບເໝືອນປຽວໄຟແຫ່ງການປະຕິວັດຂອງປະເທດເຮົາ ທີ່ກຳລັງລຸກຂຶ້ນ ແລະ ເປັ່ງແສງແຮງກ້າ. ປະຊາຊົນລາວບັນດາເຜົ່າຜູ້ຮັກຊາດ ກຳລັງກ້າວເດີນໃຕ້ທຸງຮູບພັກຂອງພັກ ປະຕິບັດພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ຕໍ່ສູ້ກູ້ຊາດ ຍາດເອກະລາດ. ພວກເພິ່ນປຽບເໝືອນເຫຼັກກ້າທີ່ຖືກສຸກຫຼໍ່ມາແລ້ວຫຼາຍທົດສະວັດ. ສະຫະພັນຮົບເກົ່າແຫ່ງຊາດລາວ ໄດ້ອອກແຮງຂົນຂວາຍເຕົ້າໂຮມຈັດຕັ້ງ ແລະ ສຶກສາອົບຮົມຖັນແຖວນັກຮົບເກົ່າ ປະຊາຊົນລາວບັນດາເຜົ່າ ໃຫ້ຮັກສາທາດແທ້ ມູນເຊື້ອອັນດີງາມ, ປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກນັກຮົບເກົ່າ. ແບບໃໝ່ ແລະ ລູກເລັ່ງຕີນມືຂາຍຊາດ ໃຫ້ປະລາໄຊຢ່າງຮາບຄາບ ກ້າວສູ່ລະບອບໃໝ່ ພາຍໃຕ້ການນຳພາເດັດຂາດໂດຍກົງ ແລະ ຮອບດ້ານຂອງພັກປະຊາຊົນປະຕິວັດລາວ. ກອງທັບເຮົາຍິ່ງໄດ້ຮັບການເພີ່ມທະວີປັບປຸງກໍ່ສ້າງໃຫ້ເຕີບໃຫຍ່ເຂັ້ມແຂງກ້າວຂຶ້ນ ເປັນກອງທັບປະຕິວັດທີ່ມີແບບແຜນທັນສະໄໝສົມກຽດ ໃນຍາມສົງຄາມກໍຄືຍາມສັນຕິພາບ, ເປັນຜູ້ສຶກສາອົບຮົມການເມືອງແນວຄິດ, ນຳພາອົບຮົມຫັດແອບ, ຄຸ້ມຄອງ, ປົກປັກຮັກສາອາວຸດຍຸດໂທປະກອນ, ພາຫະນະເຕັກນິກ, ຮັບປະກັນໃຫ້ແກ່ການກຽມພ້ອມສູ້ຮົບ ແລະ ສູ້ຮົບຢ່າງທັນການ. ມີບົດບາດສຳຄັນໃນການກຽມພ້ອມປົກປັກຮັກສາເຂດນ່ານຟ້າຂອງຊາດ ແລະ ຊ່ວຍໜູນໃຫ້ທະຫານຮາບໃນເວລາສູ້ຮົບ, ຮັບປະກັນການລຳລຽງຂົນສົ່ງ. ແລະ ຕໍ່ດ້ວຍກ້ອນແມ່ຍິງ 369 ແມ່ນກ້ອນສັນຍະລັກແຫ່ງມູນເຊື້ອກຳລັງໄຟເພດຍິງກອງທັບບິນ, ໄດ້ຮັບການປະກາດສ້າງຕັ້ງຂຶ້ນໃນເດືອນມີນາ ປີ 1969 ຢູ່ບົນດິນແດນຊຽງຂວາງ ວິລະຊົນ. ໃນຍາມສົງຄາມ, ແມ່ຍິງລາວຍາມໃດກໍໄດ້ຄຽງບ່າຄຽງໄຫຼ່ກັບເພດຊາຍ. ເປັນກຳລັງສູ້ຮົບປະຈັນບານກັບສັດຕູໃນທຸກກໍລະນີ, ທຸກຮູບແບບຂອງການສູ້ຮົບ, ດ້ວຍຍຸດທະວິທີສູ້ຮົບປະສານເຫຼົ່າ ແລະ ສູ້ຮົບເອກະລາດ. ໃນສົງຄາມຕໍ່ສູ້ປົດປ່ອຍຊາດ, ເຫຼົ່າຮົບທະຫານຮາບ ເປັນກຳລັງຕົ້ນຕໍປະສານເຫຼົ່າຮົບອື່ນ, ຕີຕ້ານຈັກກະພັດລ່າເມືອງຂຶ້ນ ແລະ ລູກແລ່ງຕີນມືຂາຍຊາດໃຫ້ພວກເຂົາປະລາໄຊຢ່າງຮາບຄາບ. ກ້ອນກຳລັງທະຫານຕີພິເສດ. ກຳລັງຕີພິເສດສ້າງຕັ້ງຂຶ້ນໃນປີ 1960 ມີໜ້າທີ່ເຄື່ອນໄຫວສູ້ຮົບປິດລັບດອນຕີ, ເຄື່ອນໄຫວສະກັດກັ້ນ ແລະ ກວາດລ້າງກຸ່ມຄົນບໍ່ດີທີ່ລີ້ຊ່ອນຢູ່ຕາມພູຜາປ່າດົງ ເຂດທຸລະກັນດານ, ເຂົ້າຮ່ວມປ້ອງກັນກອງປະຊຸມ ແລະ ວັນບຸນປະຫວັດສາດສຳຄັນຕ່າງໆລະດັບຊາດ ພາກພື້ນ ແລະ ສາກົນ. ໃນວັນທີ 25 ເດືອນທັນວາ ປີ 1945 ທີ່ແຂວງຫົວພັນ, ເຊິ່ງມີໜ້າທີ່ຮັບປະກັນຄວາມໝັ້ນຄົງຂອງຊາດ, ເປັນຫູແກ້ວຕາທິບ ປິດລັບແຊກຊຶມເຂົ້າໃນທຸກຂົງເຂດວຽກງານ, ວ່ອງໄວລາຍງານຂັ້ນເທິງ, ແກ້ໄຂເຫດການທີ່ຈະເກີດຂຶ້ນໃຫ້ທັນເວລາ. ກ້ອນກຳລັງທະຫານຊາຍແດນ. ກຳລັງທະຫານຊາຍແດນໄດ້ຮັບການສ້າງຕັ້ງຂຶ້ນໃນວັນທີ 22 ຕຸລາ ປີ 2012 ເພື່ອປະຕິບັດສົນທິສັນຍາ ແລະ ຂໍ້ຕົກລົງຕ່າງໆກ່ຽວກັບບັນຫາຊາຍແດນ, ເປັນກຳລັງຈັ້ງທ່າຢູ່ປ້ອມດ້ານໜ້າ. ກ້ອນທະຫານອາກາດຍິງ ແມ່ນຕົວແທນໃຫ້ແກ່ເອື້ອຍນ້ອງທະຫານຍິງທີ່ປະຕິບັດໜ້າທີ່ໃນກອງທັບປະຊາຊົນລາວ. ເອື້ອຍນ້ອງທະຫານຍິງຍັງສືບຕໍ່ຮັກສາມູນເຊື້ອອົງອາດກ້າຫານ ຄຽງບ່າຄຽງໄຫຼ່ກັບອ້າຍນ້ອງທະຫານຊາຍ ຂອງກອງພັນໃຫຍ່ 703 ແລະ ເອື້ອຍນ້ອງນັກບິນສັງກັດກອງພັນໃຫຍ່ 702 ໃນໂອກາດວັນສຳຄັນຂອງພັກຂອງຊາດ. ເອື້ອຍນ້ອງດັ່ງກ່າວໄດ້ໂດດຈ້ອງຢ່າງກ້າຫານ, ຮູບແຖວ ແລະ ສີສັນຂອງຈ້ອງ ສູ້ຮົບຢ່າງທີລະອາດຫານ ບົນສະໜາມຮົບຕໍ່ສູ້ກູ້ຊາດ ຕ້ານການຮຸກຮານຂອງຈັກກະພັດ ແລະ ລູກແລ່ງຕີນມືຂອງພວກມັນ. ເດັ່ນກວ່າໝູ່ແມ່ນບັ້ນຮົບຢູ່ຊຽງຂວາງ ແລະ ບັ້ນຮົບລາວເຊິ່ງ 719 ຢູ່ແຂວງສະຫວັນນະເຂດ. ກ້ອນເຫຼົ່າຮົບປືນໃຫຍ່ໜ້າດິນ ໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ໄລຍະແຫ່ງການຕໍ່ສູ້ກູ້ຊາດໄດ້ປະກອບສ່ວນສຳຄັນເຂົ້າໃນໄຊຊະນະອັນໃຫຍ່ຫຼວງຂອງກອງທັບ ແລະ ປະຊາຊົນເຮົາ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ໂດຍສືບຕໍ່ມູນເຊື້ອອັນດີງາມຂອງຕົນ, ເຫຼົ່າຮົບປືນໃຫຍ່ໜ້າດິນນັບມື້ໄດ້ຮັບການປັບປຸງທາງດ້ານປະລິມານ ແລະ ຄຸນນະພາບ. ເດັ່ນກວ່າໝູ່ແມ່ນສູ້ຮົບປ້ອງກັນເຂດທີ່ໝັ້ນສູນກາງຢູ່ເມືອງວຽງໄຊ ແຂວງຫົວພັນ, ຢູ່ທົ່ງໄຫຫີນຊຽງຂວາງ ແລະ ແຫ່ງອື່ນໆໃນທົ່ວປະເທດ, ຍິງຍົນສັດຕູຕົກເປັນຈຳນວນຫຼວງຫຼາຍ. ກ້ອນເຫຼົ່າຮົບສ້າງແສງ. ເຫຼົ່າຮົບສ້າງແສງໄດ້ຮັບການສ້າງຕັ້ງຂຶ້ນໃນປີ 1954 ລາຍສິ່ງກີດຂວາງ, ເປີດທາງໄຂ, ກໍ່ສ້າງສິ່ງກີດກັ້ນການບຸກໂຈມຕີຂອງສັດຕູ, ເປັນກຳລັງກໍ່ສ້າງຂົວທາງ, ສ້າງຄ້າຍຄູ ແລະ ເຮັດໜ້າທີ່ກອບກູ້ຊ່ວຍເຫຼືອປະຊາຊົນເມື່ອເກີດໄພພິບັດ. ຜ່ານໄລຍະແຫ່ງການເຕີບໃຫຍ່ສູ້ຮົບມີໄຊ, ມີຫຼາຍສະຫາຍໄດ້ກາຍເປັນນັກຮົບແຂ່ງຂັນ, ຫຼາຍກົມກອງໄດ້ກາຍເປັນກອງຕົວແບບ ເຮັດສຳເລັດໜ້າທີ່ທີ່ພັກລັດມອບໝາຍໃຫ້. ແລະ ຕໍ່ດ້ວຍກ້ອນເຫຼົ່າຮົບສື່ສານ ແລະ ຕິດຕໍ່ປະສານງານລະຫວ່າງແນວໜ້າແນວຫຼັງ, ຜູ້ບັນຊາການ ແລະ ກົມກອງທ້ອງຖິ່ນ ໃນຍາມສົງຄາມກໍຄືຍາມສັນຕິພາບ. ເຫຼົ່າຮົບສື່ສານມີບົດບາດສຳຄັນນຳເອົາມະຕິຄຳສັ່ງຂອງຂັ້ນເທິງໄປຮອດໄປເຖິງພະນັກງານນັກຮົບທຸກໆຄົນ. ກ້ອນເຫຼົ່າຮົບເສນາຮັກ ເປັນຕົວແທນໃຫ້ແກ່ພະນັກງານແພດໝໍໃນທົ່ວກອງທັບ, ຜູ້ບາດເຈັບ ແລະ ຜູ້ເສຍສະຫຼະ, ຮັກສາຈັນຍາບັນຂອງແພດປະຕິບັດ. ປັດຈຸບັນເຫຼົ່າຮົບເສນາຮັກ ປິ່ນປົວຟື້ນຟູສຸຂະພາບຂອງພະນັກງານນັກຮົບໃນທົ່ວກອງທັບ ກໍຄືປະຊາຊົນລາວບັນດາເຜົ່າ. ກ້ອນກອງຫຼອນ ແມ່ນກຳລັງເຄື່ອງປະກອບອາວຸດ. ກ້ອນກຳລັງປ້ອງກັນຕົວ ເປັນກຳລັງເຄື່ອງປະກອບອາວຸດ ຈັດຕັ້ງຂຶ້ນຢູ່ຕາມກະຊວງ, ສຳນັກງານ, ອົງການ, ໂຮງຈັກໂຮງງານ ແລະ ກິດຈະການຕ່າງໆ ທີ່ມີຄວາມຈຳເປັນ. ລາວສະເພາະໜຶ່ງທີ່ນອນຢູ່ໃນລະບົບການຈັດຕັ້ງຂອງກຳລັງປ້ອງກັນຄວາມສະຫງົບ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 11 ພະຈິກ ປີ 1961 ຢູ່ເຂດທີ່ໝັ້ນ ແຂວງຫົວພັນ. ມາເປັນກອງບັນຊາການປ້ອງກັນເຄື່ອນທີ່ໃນປີ 2007. ກອງບັນຊາການປ້ອງກັນເຄື່ອນທີ່ ແມ່ນເຫຼົ່າຮົບວິຊາສະເພາະໜຶ່ງຂອງກະຊວງປ້ອງກັນຄວາມສະຫງົບ, ມີໜ້າທີ່ເປັນເສນາທິການໃນການຄົ້ນຄວ້າ, ວາງແຜນປ້ອງກັນ, ສະກັດກັ້ນ ແລະ ເປັນກຳລັງປະຈຳການກຽມພ້ອມສູ້ຮົບຕະຫຼອດ 24 ຊົ່ວໂມງ ເພື່ອແກ້ໄຂສະພາບປາກົດການພໍ້ຢູ່ໃນສັງຄົມທີ່ອາດຈະເກີດຂຶ້ນໃນທຸກກໍລະນີ ໃຫ້ທັນເວລາ ແລະ ມີປະສິດທິຜົນສູງ. ທີ່ເຂົາສ້າງ